ຂາດສານອາຫານຍັງເປັນບັນຫາດ້ານໂພຊະນາການຕົ້ນຕໍໃນປະເທດລາວ, ໂດຍສະເພາະໃນເຂດຊົນນະບົດ, ເຊິ່ງຈາກສະຖິຕິທາງການໄດ້ລະບຸວ່າ ອັດຕາການຂາດສານອາຫານຂອງເດັກຕ່ຳກວ່າ 5 ປີ ສູງເຖິງ 33 ສ່ວນຮ້ອຍ, ໃນຂະນະອັດຕານ້ຳໜັກຕ່ຳກວ່າມາດຕະຖານ ມີເຖິງ 21 ສ່ວນຮ້ອຍ ແມ່ນມາຈາກການຂາດສະບຽງອາຫານທີ່ມີໂພຊະນາການສູງ. ດັ່ງນັ້ນ, ໂຄງການເຄຍຈຶ່ງມີກິດຈະກຳໃນການສົ່ງເສີມການເຮັດສວນຄົວ ເພື່ອສະໜອງເຂົ້າໃນການແຕ່ງກິນໃຫ້ແມ່ ແລະ ເດັກ. ສວນຄົວໂພຊະນາການແມ່ນປະກອບດ້ວຍພືດ 18 ຊະນິດ, ໝູນວຽນປູກໃນສອງລະດູ ເຊັ່ນ ພືດລະດູແລ້ງປະກອບມີ ຜັກກາດຊອມ, ຜັກກາດຕີນໝີ, ຜັກຫົມ, ຜັກບົ້ງ, ຜັກປັງ, ຖົ່ວພູມ, ຖົ່ວພູ ແລະ ຖົ່ວລັນເຕົາ. ພືດລະດູຝົນປະກອບດ້ວຍ ຖົ່ວຂຽວ, ຜັກຕຳມິນ, ຜັກອີຫຸມ, ຕົ້ນແປ້ງນົວ, ໝາກອຶ, ໝາກຫຸ່ງ, ມັນດ້າງ, ງາດຳ ແລະ ໝາກສົ້ມພໍດີ. ຜັກທັງ 18 ຊະນິດແມ່ນງ່າຍໃນການປູກ ແລະ ມີຄຸນຄ່າທາງໂພຊະນາການສູງ, ເຊິ່ງສາມາດນຳມາປຸງແຕ່ງເປັນອາຫານໄດ້ຢ່າງຫຼາກຫຼາຍ. ສົມມຸດເຮົາບໍ່ມີສວນເນາະ, ເດືອນໜຶ່ງເຮົາຕ້ອງໄປຊື້ຜັກ ໄປຊື້ອັນເຄື່ອງກິນຢູ່ຕະຫຼາດ ປະມານເດືອນໜຶ່ງລະວ່າລ້ານປາຍ ລະວ່າ 2 ລ້ານເນາະ. ຄັນວ່າເຮົາບໍ່ມີສວນຢູ່ອັນເຄືອເຮືອນເດ້ ເຮົາບໍ່ໄດ້ປູກ ມັນກໍຈະໄດ້ເສຍເງິນ, ແຕ່ວ່າເຮົາປູກມັນຢາກງາມເນາະ ເຮົາຈະບໍ່ໄດ້ເສຍເງິນ ຈະໄດ້ປະຢັດ. ອັນວິທີເຮັດປຸນບົມນະ ເຂົາກໍສອນໃຫ້ໄດ້ເຮັດເນາະ, ເຮັດອັນຢູ່ຕອນຝຶກອົບຮົມແດ່ ແລ້ວມາຮອດບ້ານກໍເຮັດ. ອັນວິທີເຮັດປຸນບົມເນາະ ມັນກໍດີ ອັນມີຄຸນນະພາບຕໍ່ເວລາເຮົາຫົດອັນຜັກກາດ, ຜັກກາດຈະງາມເນາະ. ອັນໂຄງການເພິ່ນຍັງບໍ່ໃຫ້ມາເນາະ ໃຫ້ເຂົ້າ ແລ້ວອັນຍັງບໍ່ຮູ້ເຮັດເນາະ ປຸນບົມນັ້ນ. ມາດຽວນີ້ອັນໂຄງການເພິ່ນມາດຽວນີ້ເນາະ ອັນເລື່ອງຂາດສານເລື່ອງອາຫານ ອັນດຽວນີ້ມັນ ເຂົາອັນເຮີແນວພັນຫຼາຍ ເຮົາມາປູກເນາະ. ດຽວນີ້ລູກກໍກິນອັນຜັກເຂົາເຮີນັ້ນ ຜັກກາດ ຫຼືວ່າຜັກປັງແນວເຂົາມັກນັ້ນ. ດຽວນີ້ສຸຂະພາບກໍດີຂຶ້ນ. ກໍຄືແນວເວົ້າໄປແລ້ວ ຢູ່ບ້ານເກົ່າ ຢູ່ອັນທີມງານເນາະ ລົງກວດການັ້ນ ມັນກໍງາມ ກໍດີສົມຄວນ. ດິນເຈາະດິນເຈື່ອນຊື່ ຖືວ່າມັນກໍເປ່ເພໝົດຕອນນີ້ນະ. ໄດ້ຍ້າຍມາຢູ່ບ່ອນໃໝ່ ເຮົາຈຶ່ງສ້າງຄືນໃໝ່. ເກີດຢູ່ບ້ານນາໂຮມ ເມືອງແອດ ແຂວງຫົວພັນ. ຂ້ອຍມີສວນຄົວ 3 ແມັດຄູນ 3 ແມັດ. ຂ້ອຍໄດ້ປູກເນາະ ມີສົ້ມພໍດີ ແລ້ວກະຜັກປັງ ໝາກຖົ່ວພູ. ແຕ່ກີ້ບໍ່ເຄີຍເຮັດ, ຫຼັງຈາກທີ່ວ່າເພິ່ນມາສອນໃຫ້ ຝຶກອົບຮົມໃຫ້ ແລ້ວກະເຮັດເອງ ໃສ່ເອງຢູ່ສວນຄົວເຮົາເນາະ. ຂໍ້ດີຂອງຜັກສວນຄົວເນາະ ເຮົາປູກຜັກຢູ່ໃນສວນຄົວແມ່ນເພື່ອປະຢັດງົບເຮົາເນາະ ບໍ່ໄດ້ເສຍເງິນອອກຕະຫຼາດ. ຈາກເມັດພັນນ້ອຍໆ ສູ່ໂຕະອາຫານທີ່ອຸດົມສົມບູນ, ຈາກຄວາມບໍ່ຮູ້ສູ່ການເປັນຄູສອນ, ຈາກຄອບຄົວທີ່ຂາດໂພຊະນາການ ສູ່ຊຸມຊົນທີ່ເຂັ້ມແຂງ. ນີ້ແມ່ນເລື່ອງລາວຄວາມສຳເລັດຂອງສວນຄົວໂພຊະນາການແຂວງຫົວພັນ. ຂອບໃຈທຸກຄົນທີ່ເຂົ້າຮ່ວມ ແລະ ຮ່ວມກັນສ້າງອະນາຄົດທີ່ດີກວ່າ ແລະ ເລີ່ມຕົ້ນຈາກສວນຄົວບ້ານເຮົາ.